ເຄ ຄລິບນີ້ເຮົາຈະມາຂັດເງົາຝິ່ນເດີທຸກຄົນເດີ. ຝິ່ນອັນນີ້ທີ່ລູກຄ້າສົ່ງມາສ້ອມແປງມາໃຫ້ປ່ຽນເຟສ ແລ້ວກະຂັດເງົາ ປະມານນີ້ນະ. ແລ້ວກໍຈະມາຂັດເງົານະ. ນີ້ເປັນຝິ່ນທີ່ລູກຄ້າຈາກທາງແຖວແກ້ງກອກນະ ປະມານນີ້ນະ ຖ້າຈະແມ່ນນະ ຖ້າຈຳບໍ່ຜິດນະ ແຖວແກ້ງກອກ ແຂວງສະຫວັນນະເຂດ ໜ້າຈະເປັນເມືອງແກ້ງກອກ ຢູ່ແຂວງດຽວກັນກັບຂ້ອຍນີ້ແຫຼະ. ໂອເຄ ກໍຈະໂຕນີ້ ອັນນີ້ຈະເປັນໄມ້ໜ້າມັນນະ ໄມ້ທາງໜ້ານີ້ ສາມາດແກະອອກໄດ້ນະ. ຂັດມັນກໍຈະຍາກແດ່ ເພາະວ່າຜິວມັນຂູຂາດ ເພາະວ່າເຂົາເຈົ້າເຈາະແລ້ວມັນບໍ່ໄດ້ຂັດລະອຽດ ເຈາະເພື່ອຕິດເພັດພວກນີ້ ຕິດເພັດ ຕິດເພັດ. ໂອເຄ ເຮົາມາຂັດກັນເລີຍ. ປະມານນີ້ ແລ້ວກໍມາເຊັດອອກນະທຸກຄົນນະ. ຈະໄດ້ປະມານນີ້ນະ ອາດຈະບໍ່ໄດ້ 100% ນະ ເພາະວ່າຂັດແຮງມັນບໍ່ໄດ້ ນອກຈາກເບິ່ງຂັດແລ້ວສີມັນຢາກລອກ ສີມັນບໍ່ຢາກແຫ້ງປານໃດ ໜ້າຈະເປັນສີທີ່ມັນບໍ່ຄ່ອຍດີປານໃດນະ ບໍ່ໄດ້ຄຸນນະພາບ ບໍ່ເໝາະກັບງານຝິ່ນ ຫຼື ງານກີຕາປານໃດນະ. ເວົ້າງ່າຍໆຄືມັນບໍ່ແຂງໂຕປານໃດ. ກໍຈະໄດ້ອອກມາປະມານນີ້ເນາະ. ອັນນີ້ເຮົາກໍຈະມາຂັດທັງໂຕເລີຍເນາະ. ໂຕນີ້ຈະເປັນໄມ້ຊິ້ນດຽວນະ ຄໍມັນກໍຈະເປັນຊິ້ນດຽວກັນເລີຍກັບບໍດີ້ມັນ. ທໍ່ຈະມີໂຕໄມ້ໜ້າໂຕນີ້ຈະມາຫັນມາໃສ່ອີກອັນໜຶ່ງ ແຕ່ວ່າຈະບໍ່ໄດ້ມີການຕິດ ຈະເປັນການຍຶດນັອດ. ລືມບອກໄປວ່າ ເພັດທີ່ມັນມາກັບມັນນີ້ ມັນຈະເປັນເພັດ ເປັນຂັນສີເຫຼືອງໆແບບນີ້ເນາະ. ມັນເປັນຢາງພລາສຕິກ ແລ້ວກະມັນຈະບໍ່ມີຮ່ອງທີ່ມາປ່ຽນກັບຂ້ອຍ ມັນຈະບໍ່ມີຮ່ອງເພື່ອຕິດເພັດ. ເພັດໂຕນີ້ປົກກະຕິແລ້ວມັນຈະມີຮ່ອງເພື່ອຕອກລົງໄປ ແລ້ວກະມັນຈະມີໂຕທີ່ຍຶດ ມີເດືອຍຕອກລົງໄປແລ້ວມັນກໍຍຶດ ມັນກໍຢູ່. ແຕ່ວ່າມັນບໍ່ມີຮ່ອງ ຂ້ອຍມາແລ້ວກໍໄດ້ທຳການຕັດຮ່ອງໃໝ່ ຕັດຮ່ອງໃໝ່ ແລ້ວທຳການຕອກລົງໄປນະ. ປະມານນີ້ເນາະ ສຳລັບຝິ່ນໂຕນີ້. ນ້ຳໜັກເນາະ ຖືວ່າໜັກຫຼາຍນະ ສຳລັບຂ້ອຍກໍບໍ່ເຄີຍ ບໍ່ເຄີຍສຳຜັດພິນທີ່ໜັກຂະໜາດນີ້ມາກ່ອນ. ໂອເຄ ອັນນີ້ກໍຂັດອອກມາໄດ້ລະ ກໍເຊັດອອກນະທຸກຄົນນະ. ຄວນຈະໃຊ້ຜ້າທີ່ສະອາດ ແລະກະມີຄວາມໜຸ່ມ ເພື່ອປ້ອງກັນບໍ່ໃຫ້ເກີດຮອຍ. ນີ້ ງານຂັດຂອງເຮົາກໍອອກມາໄດ້ປະມານນີ້ເດີ ສຳລັບພິນໜ່ວຍນີ້ນະ. ເພາະວ່າໂຕນີ້ມັນກໍຂັດມາໄດ້ຫຼາຍລອບເຕີບສົມຄວນແລ້ວ ສັກກະຍະພາບມັນອອກມາໄດ້ແຄ່ນີ້ນະ ສຳລັບພິນໂຕນີ້. ກ່ຽວກັບການລົງສີພ້ອມເນາະ ຖ້າລົງສີດີມັນກໍຈະເງົາກວ່ານີ້ນະ ຖ້າເຮົາຂັດ. ໂອເຄ ສະຫຼຸບງານສີພິນໂຕນີ້ກໍອອກມາປະມານນີ້ນະ. ນີ້ຈະເປັນໄມ້ໜ້າມັນ. ເຮົາກໍຈະມາວາງໄວ້ແບບນີ້ ນີ້ ປະມານນີ້ ໃສ່ນັອດຈັບນະ ນີ້ນະທຸກຄົນ. ສຳລັບຄົນໃດສົນໃຈເນາະ ຢາກຂັດສີຂັດເງົາພິນເນາະ ລາຄາ 200,000 ເນາະ ສຳລັບການຂັດເງົາພິນ. ສ່ວນກີຕາລາຄາ 350,000 ສົນໃຈກໍທັກມາໄດ້ເນາະທຸກຄົນເນາະ. ໂອເຄ ສຳລັບຄລິບນີ້ເຮົາຈະຂໍຈົບຄລິບພຽງເທົ່ານີ້ນະທຸກຄົນ. ຝາກກົດຕິດຕາມ ກົດໄລ ກົດແຊ ກົດຄອມເມັນ ເປັນກຳລັງໃຈໃຫ້ຊ່າງໂຢເດີທຸກຄົນເດີ.